ສະບາຍດີທຸກຄົນ, ມື້ນີ້ເຮົາຊິພາມາເບິ່ງງານແຫ່ພະເຂົ້າວັດອຸດົມຫຼັກ 20 ເມືອງຄຳເກີດ ແຂວງບໍລິຄຳໄຊ. ນີ້ເປັນຊ້າງທີ່ເພິ່ນເອົາມາລໍຖ້າແຫ່ພະເຂົ້າວັດ. ນີ້ເປັນພາບບັນຍາກາດທີ່ພໍ່ແມ່ພີ່ນ້ອງປະຊາຊົນຢືນລໍຖ້າໃນການຕ້ອນຮັບພະທີ່ຈະແຫ່ເຂົ້າໄປໃນວັດ. ງານແຫ່ພະຄັ້ງນີ້ເພິ່ນຈັດຂຶ້ນຢ່າງຍິ່ງໃຫຍ່ອະລັງການກວ່າທຸກໆເທື່ອ. ຂະບວນແຫ່ພະນີ້ຈະມີລົດແຫ່ນຳໜ້າ. ດຽວເຮົາພາພີ່ນ້ອງມາເບິ່ງງານແຫ່ພະ ແລະ ບັນຍາກາດນຳກັນເລີຍ. ເຫັນບໍ່? ເຢຍວັນໄຊ ເຢຍວັນໄຊກໍເຕັມຢູ່.